ເຮົາບໍ່ເປັນ. ນີ້ ເຮົາມາເຂົ້ານີ້ ໃຫ້ດຽວນີ້ກ່ອນທຳອິດ ເອົາຕັ້ງຄ່າ ຄືແນວໃຫ້ ນີ້ມັນຂຶ້ນມາ ຂຶ້ນກັບຊື່ມັນ ເວີຊັນມັນເນາະ. ນີ້ຄືຂັ້ນຕອນ ຫຼັງຈາກນັ້ນມາ ເຮົາກໍມາເຂົ້ານີ້ ເຫັນບໍ່ ໂປຣເຈັກ ມືມັນໄວແທ້ ໂປຣເຈັກນີ້ ເຫັນບໍ່ ນີ້ເຂົ້າມາມັນກໍຖາມໂລດ ຈະໃສ່ໂຟນເດີຫຍັງ ນີ້ມັນບອກນິວປຶບ ນີ້ເຫັນບໍ່ ນີ້ເຮົາກໍໃສ່ຊື່ເຮົານີ້ ນີ້ຄັນຢາກໃສ່ ເຮົາບໍ່ໃສ່ກໍເອົາວັນທີນີ້ເລີຍ ເຫັນບໍ່ ຫຼືຊິໃສ່ຊື່ເຮົາກໍຕິກເຂົ້າໃສ່ເນາະ. ຫຼັງຈາກນັ້ນກໍໂອເຄ ເຂົ້າໄປ ເຂົ້າໄປເຮົາກໍມາຕັ້ງຄ່າຂອງເຮົາຕັ້ງເດັດຫັ້ນ ນີ້ເຂົ້າຕົວນີ້ ແທ້ ປີສອງເດ້ ຜູ້ໃດຊ່ຽວຊານ ອັນນັ້ນບໍ່ ດີວິຊັນເຂົ້າປັບ ໄດ້ແລ້ວບໍ່? ໄດ້ແລ້ວບໍ່? ກົດເນັກເລີຍ ຍັງ ກົດໂອເຄ ວ່ານີ້ບໍ່ມາຊ້ຳຫວາ? ເຂົາດຽວກໍເປັນນຳມື້ນີ້ ອັນນີ້ມັນບໍ່ມີບັນຫາ. ນີ້ ຫຼັງຈາກນັ້ນເຮົາເຂົ້າເນັກເຂົ້າໄປເນາະ ຊື່ຂອງເບສເຮົານີ້ມັນຊື່ຕົວໃດ ເຮົາໄປເບິ່ງຢູ່ວ່າມັນບອກເປັນ 368 ເນາະ ເຂົ້າ 368 ປີໜ້າຍັງຝຶກອີກໄດ້ ປີສອງ ປີສາມ ກໍໂຫຼດເຂົ້າໄປ ນີ້ ສັນຍານເຂົ້າໄປປຶບ ນີ້ ສະແດງວ່າມັນໄດ້ແລ້ວ ເຮົາກໍກັບມາຕັ້ງຄ່າມັນໄດ້ນີ້ ເຫັນບໍ່ ມັນຂຽວໆ ມັນຕັ້ງຄ່າມັນ ນີ້ ມັນມີມາຖາມວ່າເຊັດບາຍ ອັນນີ້ມັນເອົາອັນນ່າແບບວາລິດບໍ່ ແບບສະເລ່ຍບໍ່ເນາະ ຄວາມໝາຍວ່າເຮົາບໍ່ເອົາ ເຮົາຢາກເອົາຈັບເອົາເປັນໝຸດເນາະ ເຮົາກໍໃສ່ເຊັດພອຍນີ້ ນີ້ ເຊັດພອຍເຮົາກໍໃສ່ລວງສູງຂອງເຮົາຕັ້ງປິດຫັ້ນແມ່ນບໍ່ ນີ້ຕັ້ງໂລເວີຫັ້ນ ໃສ່ນີ້ ຈາກນັ້ນເຮົາເອົາມາຄ່າອີນເຊັດປ້ອນເຂົ້າ ນີ້ເຮົາປ້ອນເຂົ້າ ປ້ອນຄ່າມັນເຂົ້າ ເຮົາປ້ອນຄ່າໄດ້ແລ້ວ ເຮົາກໍຖືກໝົດແລ້ວບໍ່ ອັນນີ້ມັນສັນຍານຂອງດາວທຽມແລ້ວ ແລ້ວເຮົາກໍຣີເຊັດເຂົ້າໄປ ສ່ຽວໂຕຫັ້ນລະບໍ່ ຫາຄ່າຕົວນັ້ນ ຊອກຜົວລວຍແລ້ວມັນບໍ່ຮຽນ ໂອເຄ ນີ້ ສະແດງວ່າແລ້ວແລ້ວ ໂລເວີເຮົາແລ້ວແລ້ວ ເບສເຮົາແລ້ວແລ້ວ ຄືບໍ່ໄດ້ ມັນຄື ອໍ ມັນບອກໃຫ້ເຈົ້າໄປໂລເວີຕໍ່ເດ້. ອັນນັ້ນເບສເຮົາແລ້ວແລ້ວ ເຮົາໄປໂລເວີນີ້ ນີ້ ໂລເວີມັນລະຫັດ 393 ນີ້ ເຮົາກໍຕິດລະຫັດ 393 ເຂົ້າໄປ ມັນກໍເຂົ້າໂລເວີບາດ ມັນກໍມາເຂົ້າໂລເວີນີ້ ຕົວນັ້ນເປັນເບສເດ້ເນາະ ເປັນພື້ນເພິ່ນ ນີ້ ເຂົ້າໂລເວີ ນີ້ ຫຼັງຈາກເຂົ້າໂລເວີ ເຮົາກໍເຊັດ ຢືນຢັນ ນີ້ ເຮົາກໍເລີ່ມວຽກເຮົາບາດນີ້ ເລື່ອນມາ ເລືອກເຊີເວ ເຫັນບໍ່ ເຮົາເຂົ້າເຊີເວນີ້ ປິກພອຍນີ້ ເຂົ້າມາ ນີ້ເຫັນບໍ່ ເຮົາຂຽນຊື່ໃສ່ບໍ່ ໝ່ອງປິກພອຍ ໝ່ອງນ້ຳນີ້ ໝ່ອງນ້ຳນີ້ນະ ນີ້ ນີ້ ດີເທວ ເຊີເວ ແຕ່ລະຈຸດ ໝາຍຄວາມວ່າ ເຮົາກໍຈັບບ່ອນອື່ນນີ້ ເຂົາຈັບເປັນແມັບແຜນທີ່ນີ້ ຫຼາຍວຽກນະຢູ່ໃນນີ້ ພິມໃສ່ໂລດແລ້ວນີ້ GPS ເນາະ GPS 02 ແມ່ນບໍ່? ເຂົາເຈົ້າເອົາແມັບໄປບໍ່? ເອົາໄປເລີຍ GPS 02 ນີ້ ເທົ່າໃດລວງສູງຂອງເຮົາ ນີ້ເຫັນບໍ່? ເພາະວ່າມັນຈະຕີລົງເດ້ ດຽວນີ້ມັນມາຢູ່ນີ້ແລ້ວ ນີ້ລຳດັບ ທຽບໜ້ານ້ຳທະເລ ຕົວນັ້ນກໍຕ້ອງໄດ້ແທກລວງສູງກັນກ່ອນ ແທກແທ້ທຸກເທື່ອ ເຫັນບໍ່? ປິດເຮົາມັນຈະມີແມັດ 50 2 ແມັດ 10 ເດ້ ປິດ ເວລາເຮົາໄປຈັບ ອັນນີ້ມັນກໍຕ້ອງໄດ້ແທກ ເພາະວ່າມັນຢູ່ທີ່ລະດັບເຮົາເອົາເຂົ້າ ມັນຢູ່ນີ້ເດ້ ມັນຢູ່ທີ່ໃດເດ້ ລະດັບ ໝາຍຄວາມວ່າຕົວນີ້ 1866 ບວກຂຶ້ນມາຈັກແມັດນີ້ ບວກແມັດ ສະແດງວ່າເຮົາຕ້ອງປ້ອນຄ່າຄວາມສູງແກນກ້ອງໃສ່ ມັນຈະລົບອັນຄ່າລະດັບຢູ່ ແມ່ນ ມັນຕີລົງຫັ້ນເລີຍ ບາດນີ້ເຮົາຈັບແທ່ນີ້ກໍຖືກເບິດ ບໍ່ຍາກເນາະ ເຮົາຕ້ອງຮູ້ຄ່າຕົວນັ້ນ ຫຼັງຈາກຮູ້ຄ່າຕົວນັ້ນ ເຮົາຕ້ອງພິມຄ່າຕົວນັ້ນເຂົ້າ ເພື່ອມາຍິງໄປມັນຖືກບໍ່ຈຸດນັ້ນ ຈຸດເຮົາແບກຫັ້ນນະ ຕ້ອງກວດທຸກເທື່ອ ຖ້າເຮົາບໍ່ເຮັດແນວນີ້ ແມ່ນເຮັດວິທີໜຶ່ງຄືເຊັດຕິງເອົາ ເຊັດຕິງເອົາມັນບອກແຕ່ໄລຍະກັບມຸມເທົ່ານັ້ນ ມັນບໍ່ໄດ້ບອກລວງສູງ ບໍ່ໄດ້ບອກອື່ນໆ ມີແຕ່ເຮົາຍິງໄປຈຸດນັ້ນ ມັນບອກ ເຮົາລໍໄປປຶບ ຖືກປັບແລ້ວກໍແລ້ວເນາະ ມຸມຖືກ ມຸມສູນໆ ໄລຍະຖືກປຶບ ແມ່ນຈຸດນັ້ນຢູ່ຫັ້ນໂລດ ຕົວນັ້ນຈະດີ ແຕ່ວ່າ 1460 ເນາະ 1460 ເນາະ ກະເນາະ ໄວ ໄວໄດ້ໄໝ ໄວໄດ້ໄໝ ເຂົ້າເມນູແລ້ວເຂົ້າມາດາຕ້ານີ້ ດາຕ້າຄໍເລັກນີ້ເນາະ ດາຕ້າຄື F1 ນີ້ເນາະ F1 ນີ້ ເຫັນບໍ່ ມັນຈະບອກມາເຮົາໃສ່ຊື່ເຮົາ ໃສ່ຊື່ເຮົາມື້ນີ້ນະ ໃສ່ຊື່ເຮົາຊິເຮັດວຽກຫຍັງ ຫຼືຊື່ຜູ້ເຮັດຫັ້ນ ເພື່ອເຮົາໄປໂຫຼດອອກມາມັນຈັ່ງຖືກ ເອີ້ນວ່າຊື່ໂປຣເຈັກ ເນາະ ຊື່ໂປຣເຈັກນະ ມັນບອກ ເຮົາໃສ່ວັນທີກໍໄດ້ ເຮົາເຮັດແຕ່ລະມື້ເຮົາໃສ່ວັນທີກໍໄດ້ ຄືມື້ນີ້ວັນທີເທົ່າໃດນີ້ເນາະ ເຮົາກໍອິນພຸດເຂົ້າໄປນີ້ ເຫັນບໍ່ ເຄຍນີ້ F3 ນີ້ເຄຍເນາະ ເຄຍ ເຮົາກໍໃສ່ວັນທີເທົ່າໃດມື້ນີ້ ມື້ນີ້ວັນທີ 6 ທີ 6 ເນາະ ອິນພຸດເຂົ້າໄປ ເຄຍກໍໄດ້ ອັນທີຫົກ 06.03 ແມ່ນບໍ່ .2023 ນີ້ເປັນວັນທີ. ເວລາເຮົາໂຫຼດເອົາໄປ ເຮົາກໍນຳວັນທີຕົວນີ້ ເວລາເຮົາໄປໂຫຼດ ເຮົາໂຫຼດອອກໃສ່ຄອມເຮົາ ເຮົານຳວັນທີແຕ່ລະວັນທີ ວັນທີໄປ ຫຼືຈະຂຽນຊື່ເຈົ້າເອງກໍໄດ້ເນາະ ຂຽນຊື່ເຈົ້າເອງກໍຕ້ອງຊື່ເຈົ້າເອງ. ບັດນີ້ຫຼາຍມື້ໄປ ເຈົ້າຊິໃສ່ຊື່ເຈົ້າເອງມັນຫຼາຍອັນແມ່ນບໍ່? ມັນຕ້ອງຊື່ໜຶ່ງ ຊື່ສອງ ຊື່ສາມໄປແລ້ວແມ່ນບໍ່? ແມ່ນແລ້ວວ່າ ຄືຂ້ອຍຊື່ຄຳຈັນຈັ່ງຊີ້ ມື້ນີ້ຄຳຈັນໜຶ່ງ ມື້ອື່ນໄປຕັ້ງບ່ອນໃໝ່ ຄຳຈັນສອງແລ້ວໄປ. ບັດລືມໃສ່ ພັດລືມເດ້ບັດນີ້. ແຕ່ວ່າຕ້ອງເຂົ້າໃຈເດ້ ຄຳຈັນໜຶ່ງມັນຢູ່ໃສ ຄຳຈັນສອງຢູ່ໃສ. ແລ້ວຄັນເຮົາໃສ່ວັນທີ ມື້ນີ້ເຮົາເຮັດວຽກຂອງເຮົາໝົດນີ້ ວັນທີດຽວນີ້ ເຮົາອອກມາແມ່ນຢູ່ຫັ້ນໝົດ ຂໍ້ມູນບໍ່ເສຍເນາະ. ອັນນີ້ຫຼັງຈາກເຂົ້າວັນທີແລ້ວປຶບ ກໍເຮົາກໍເອັນເຕີໂລດເນາະ ຖືວ່າມັນຢືນຢັນເຂົ້າໄປເປັນໄຟລ໌ຂອງເຮົາເນາະ. ແລ້ວມັນໂຊຂຶ້ນມາຈຸດຕັ້ງກ້ອງເຮົາຄື F1 ແມ່ນບໍ່ OCC ນີ້ເນາະ F1 ຕົວ ID ນີ້ຫວາ PS.01 ນີ້ຄືກັນ. ຈາກນັ້ນເຮົາກໍເອົາແກນກ້ອງໃສ່ແມ່ນບໍ່ ເຕີລົງມາເທົ່າໃດ ບາງໜຶ່ງແທ້ 1452 1.452 ນີ້ ມັນບອກລະດັບຂຶ້ນມາຫານີ້ແຫຼະ ແກນກ້ອງແລ້ວດຽວນີ້ ລະດັບຢູ່ນີ້ມັນບອກຂຶ້ນມາແລ້ວ ມັນຍິງໄປ ມັນກໍຕີລົງ. ຈຸດແຕ່ລະຈຸດຮູ້ໝົດລະດັບ ເພາະເຮົາດຶງຈາກຕົວນີ້ເດ້ ຄວາມໝາຍເດ້. ເປັນຫຍັງ ໂອເຄ ບາງຄົນລືມແທກ ຄັນລືມແທກແລ້ວມັນໃສ່ຂໍ້ມູນອັນນ່າ ຄ່າຂອງມັນເອງ. ດັ່ງນັ້ນລະດັບດິນທຳມະຊາດຜິດໝົດ. ດັ່ງນັ້ນເຮົາຕ້ອງແທກນີ້ໃຫ້ລະອຽດ ເພາະວ່າແທກຈາກລະດັບຢູ່ນີ້ເດ້ ທຽບໜ້ານ້ຳທະເລຂຶ້ນມາຮອດນີ້ແລ້ວນີ້. ເຮົາໄປຍິງໃສ່ເປົ້າ ເຮົາຖືເປົ້າໄປ ເຫັນບໍ່ ມັນກໍ ເປົ້ານັ້ນແມັດ 50 ມັນກໍລົບລົງແມັດ 50 ໄປຕັ້ງຢູ່ໂນ້ນ ມັນກໍລົບລົງ ລົບລົງຕາມຫັ້ນແຫຼະ. ໃຫ້ເຂົ້າໃຈຫຼັກການມັນເນາະ. ຫຼັງຈາກເຮົາຕັ້ງນີ້ໄດ້ ເຮົາກໍເຊບເຂົ້າເນາະ. ເຊບເຂົ້າຕົວໃດເຊບ? ຍັງບໍ່ທັນແລ້ວເດ້ນີ້. ປຶບ ເຮົາກໍມີຄ່າມັນເນາະ ຕົວ ENZ ນີ້ ອິນພຸດເຂົ້ານີ້ ອ່ານມາ ຖືກບໍ່ຕົວນີ້ CC ນີ້? ແມ່ນ ຖືກບໍ່? ແມ່ນ. ຄັນຖືກແນວນີ້ ເຮົາກໍເອັນເຕີເລີຍເນາະ ເຊບເລີຍເນາະ ຄວາມໝາຍ ເຊບເລີຍ. ນີ້ມັນຈະບອກມາລິດນີ້ ນີ້ນະ ໂຕ F4 ນີ້ເນາະ F3 ນີ້ນະ REC ນີ້ນະ ນີ້ເຊບແມ່ນບໍ່? ສະແດງວ່າຂໍ້ມູນເຮົາຄົບແລ້ວ ຈຸດຕັ້ງກ້ອງນີ້ຄົບແລ້ວ ເຖິງລະດັບເຖິງຫຍັງຄົບແລ້ວ. ບັດນີ້ຈຸດແບັກ ບັດນີ້ມັນບອກວ່າຈຸດແບັກ ໃຊ່ ເຮົາເຂົ້າມາ F2 ຈຸດແບັກເຮົາກໍພິມໃສ່ເນາະ ພິມໃສ່ໂລດແລ້ວນີ້ GPS ເນາະ GPS ກ້ອງເຮົາຄື F1 ແມ່ນບໍ່? OCC ນີ້ເນາະ F1 ມັນຈຸດຕັ້ງກ້ອງເຮົາ ຈື່ໄວ້ໂລດ ຈຸດຕັ້ງກ້ອງ. ຂໍ້ມູນຢູ່ນີ້ມີສາມອັນ ຈຸດຕັ້ງກ້ອງ ໜຶ່ງມັນມີຄ່າ E ຄ່າ N ຄ່າ Z ເນາະ ຄ່າ D ສີ່ຄ່າເນາະ ມີສີ່ຄ່າ ມີຄ່າ D ເນາະ. ຫຼັງຈາກເຮົາໃສ່ F1 ເຮົາກໍບີບ F1 ເຂົ້າໄປໂລດແລ້ວນີ້ ເຫັນບໍ່? ວິທີຕັ້ງກ້ອງຊຸດຕັ້ງໝຸດທຳອິດແມ່ນເຮົາຕ້ອງໃສ່ຄ່າເທິງກັບຄ່າລຸ່ມ ID ກັບຕົວ P ມັນຫັ້ນ PT ມັນໝາຍຄວາມວ່າເຂົາເອີ້ນວ່າຈຸດກັບຄົດ PPM ຫວາ ອັນດຽວກັນນັ້ນແຫຼະ ຈຸດກັບຄົດ ຄືເຮົາໃສ່ນີ້ເປັນ ເຮົາຂຽນວ່າ GPS ແລ້ວເນາະ ເຮົາຂຽນ GPS ປ່ຽນ ອັນນີ້ມັນປ່ຽນນັມເບີກັບອັນຟາ ອັນຟາບິກຫັ້ນແຫຼະ ຕົວໜັງສືກັບອັກສອນເນາະ. GPS ໃສ່ຕົວ P GPS ເນາະ ຈ້ຳ ປ່ຽນ ນີ້ 01 ນີ້ ຈຸດຕັ້ງແມ່ນເຮົາໃສ່ຄ່າສອງຄ່າຄືກັນ ໝາຍຄວາມວ່າຈຸດເມັດກັບອັນນ່າ ຈຸດນັມເບີ ອັນເອີ້ນ TP ນີ້ແມ່ນຈຸດນັມເບີມັນເນາະ ແລ້ວກໍຈຸດ ID ແມ່ນຈຸດຄົດມັນ ເຮົາໃສ່ຄືກັນ. ເວລາເຮົາໄປລິດຄືນ ເຮົາລິດເບິ່ງຢູ່ໃນກ້ອງນີ້ ເຮົາຈະເຫັນ ຄັນບໍ່ໃສ່ນະ ເຮົາລິດເອົາມາໃສ່ບໍ່ໄດ້ ແຕ່ວ່າໃນນາມອາຈານກໍບໍ່ຢາກໃຫ້ອັນນ່າ ລິດມາໃສ່ເນາະ ມັນບໍ່ຖືກ. ເຮົາຈົດໄວ້ ແລ້ວເວລານັ້ນເຮົາເປີດເບິ່ງ ເວລາເຮົາໄປຕັ້ງປຶບ ຖືກບໍ່ເນາະ ຜິດ ບາງເທື່ອພິມເຂົ້າໄປຜິດກໍມີ ຜິດຕົວໜຶ່ງມັນຕົກອາເມລິກາພຸ້ນເດ້ເນາະ ຄ່າພິກັດນະ ສຳຄັນໄດ໋ເນາະ ມັນຕົກໄກ ຄວາມໝາຍນະ.